ສະບາຍດີ ສະບາຍດີທຸກຄົນ. ຄລິບນີ້ນາງຈະພາໄປເບິ່ງແຖວໆໂຮງງານໂພນປາເປົ້າເນາະ ສະພາບເປັນແນວໃດແລ້ວ ແຕກຕ່າງຈາກເມື່ອກ່ອນຫຼາຍບໍ່? ໄປຮັບໄປຊົມກັນເລີຍ. ຕອນນີ້ຂ້ອຍຢູ່ແຖວຮ່ອງແກ ແຖວເສັ້ນທີ່ເຂົ້າໄປຫາສີສັງວອນນະ. ເສັ້ນນີ້ຈະເປັນເສັ້ນໂຮງຮຽນມັດທະຍົມໂພນທັນ. ໂຮງຮຽນຂ້ອຍ ຈະບອກອ້າຍເລີຍແຫຼະ ເມຍວ່າ ຕະກີ້ຈະມາໂຮງຮຽນຂ້ອຍ ຈະວ່າເລີຍແຫຼະ. ເຈົ້າເຄີຍບອກຢູ່ແລ້ວເນາະ ເຈົ້າຈື່ບໍ່ທາງນັ້ນ? ສະໄໝຕອນຮຽນເດ້ ແຖວຮ່ອງແກ ແຖວນີ້ນະ ຮ່ອງແກ ຮ່ອງແກ ບ້ານສີສັງວອນນີ້. ກີ້ຫົນທາງບໍ່ໄດ້ເປັນງາມຊິໄດ໋. ສະໄໝ ບໍ່ໄດ້ປູກຊີມັງເທື່ອ. ເດ້ ຂ້າງເດ້ ເດ້ ເຈົ້ານັ້ນ ເຫັນບໍ່? ໃກ້ລະ ໃກ້ລະ ນີ້ໆໆ ປ້າຍເຫັນບໍ່? ປ້າຍຟ້າໆ ນີ້ໆໆ ເຫັນບໍ່? ແລະນີ້ກໍຄືໂຮງຮຽນມັດທະຍົມໂພນທັນເນາະ ຕອນນີ້ແຕກຕ່າງຫຼາຍ ຄືວ່າຮົກກວ່າເກົ່າ ແປວ່າຄືຊິບໍ່ມີນັກຮຽນມາເຂົ້າ ແລ້ວກໍຈະເປັນທ້າຍປີແລ້ວຫັ້ນນະ ເຂົາອາດຈະເສັງແລ້ວ ແລ້ວກໍອາດຈະບໍ່ມີຄົນມາໂຮງຮຽນ. ເສັ້ນນີ້ຫົວທ່ຽວຕະຫຼອດ ຍ່າງມາແຕ່ໂພນປາເປົ້າ ຈົນມາຮອດໂຮງຮຽນໂພນທັນ ກໍຄືວ່າໄກເຕີບເດ້ ສະໄໝແຕ່ເກົ່າແຕ່ກີ້. ບາງມື້ບາງເທື່ອອ້າຍມາສົ່ງ ອ້າຍກໍໄປການເສັ້ນນີ້ ກໍເລີຍຂີ່ລົດມານຳລາວ. ອັນນີ້ກໍຈະເປັນໂຮງຮຽນ ອັນ ອີ່ຫຍັງກໍລືມລະ ເຂົາເຈົ້າສອນພາສາອັງກິດກໍແຕ່ກ່ອນແຕ່ກີ້ກໍໄດ້. ໂຮງຮຽນສູນກາງຊາວໜຸ່ມ ຈື່ໄດ້ແລ້ວ ໂຮງຮຽນສູນກາງຊາວໜຸ່ມນະ ແຕ່ກີ້ແຕ່ກ່ອນນະ ເຄີຍມາຮຽນພາສາອັງກິດຢູ່ນີ້ ເຂົາເຈົ້າເປີດສອນພາສາອັງກິດຢູ່ແຖວນີ້ ກັບມີອັນສອນອັນວິຊາຊີບພ້ອມ ຕັດເຄື່ອງຕັດຫຍັງ. ຂີ່ມານີ້ຈະມີອັນໂຮງແຮມອັນວັນຊະນະ ແຖວໆນີ້ ຖ້າຜູ້ໃດຈື່ເນາະ. ແຕ່ວ່າແຕ່ກີ້ແຕ່ກ່ອນຈະບໍ່ມີເຮືອນຫຼັງໃຫຍ່ໆຂະໜາດນີ້ແຫຼະ ແຕ່ກ່ອນຈະເປັນບາງບ່ອນກໍຈະມີປ່າ ບາງບ່ອນກໍຈະມີເຮືອນຄົນ ບາງບ່ອນກໍຈະມີຮ້ານຄ້າຊີ້ນະ. ແຕ່ຕອນນີ້ຫັ້ນເຮືອນຄົນຫັ້ນເຕັມເບິດແລ້ວເນາະ. ອັນຈະເປັນໂຮງແຮມວັນຊະນະ. ອອກໄປປາກທາງຫັ້ນກໍຈະເປັນຕໍ່ໃສ່ໂພນທັນກັບໂພນປາເປົ້າ. ຂ້າມທາງໄປຫັ້ນກໍຈະເປັນເສັ້ນໄປໂຮງຮຽນສິລະປະທາງນັ້ນ. ທາງຂຶ້ນໄປເບື້ອງຂວາກໍຈະໄປທາງອ່າງນ້ຳປະປາ. ທາງທີ່ໄປເບື້ອງຊ້າຍນີ້ກໍຈະເປັນໄອເຕັກເນາະ ຫຼືວ່າບຶງທາດຫຼວງນັ້ນເອງ. ຂ້າມ ແຕ່ກີ້ແຕ່ກ່ອນກໍບໍ່ໄດ້ມີໄຟແດງເນາະ. 10 ກວ່າປີຜ່ານໄປ ໄຟແດງກໍຍັງບໍ່ທັນມີເທື່ອ ກໍຍັງຄືເກົ່າ. ແຕ່ວ່າຫ້າງຮ້ານຢູ່ທາງປາກທາງຟາກເບື້ອງນັ້ນຫັ້ນຈະຕ່າງ ຈະປ່ຽນໄປ. ຟາກເບື້ອງຊ້າຍມືຈະມີຮ້ານຂາຍລາບ ແຕ່ເກົ່າແຕ່ກີ້ໄດ໋ຈະມີຮ້ານຂາຍລາບ ແຕ່ໂຕອັນດິນວ່າງໂຕທີ່ເຂົາເຈົ້າທຸບນີ້ ບໍ່ຮູ້ວ່າແຕ່ກີ້ແຕ່ກ່ອນມັນເປັນເຮືອນຄົນ ຫຼືວ່າຫ້າງຮ້ານນະ ເພາະວ່າລືມແລ້ວ ມັນຫຼາຍຟ້າຫຼາຍປີລະ. ຂີ່ເຂົ້າມານີ້ເສັ້ນນີ້ ກະຈະໄປພໍ້ກັບຄຸກໂພນທັນ ແຖວໆນີ້ ກາຍເຮືອນຫຼັງນີ້ໄປກໍຈະເປັນຄຸກໂພນທັນເນາະ. ນີ້ ໂຕນີ້ ນີ້ ໂຕຮ່ອມໂຕນີ້ຈະເປັນຄຸກໂພນທັນ. ດຽວນີ້ເຂົາບໍ່ແມ່ນຄຸກໂພນທັນແລ້ວ ຈະເປັນອັນບ່ອນສະຖານທີ່ເຂົາເຈົ້າມາຮຽນບໍ ອີ່ຫຍັງຈັກຢ່າງນີ້ແຫຼະ ຂ້ອຍບໍ່ຈື່ປານໃດ. ຂີ່ມາແຖວໆນີ້ ແຕ່ກີ້ແຕ່ກ່ອນຈະເປັນອັນຫ້າງຮ້ານ ຮ້ານແປງລົດ ຮ້ານຫຍັງ ດຽວນີ້ຫັ້ນກາຍເປັນບ່ອນຂົນສົ່ງ ແບບສົ່ງເຄື່ອງສົ່ງຂອງຫັ້ນນະ. ສະໄໝແຕ່ກີ້ແຕ່ກ່ອນ ຂ້ອຍເຄີຍເຮັດວຽກຢູ່ໂຮງງານໂພນປາເປົ້າ ຂ້ອຍກໍທ່ຽວເສັ້ນນີ້ຕະຫຼອດ. ເຂົ້າໂຮງຮຽນກໍເຂົ້າໂຮງຮຽນໂພນປາເປົ້າ ປະຖົມຫັ້ນນະ ປະຖົມໂພນປາເປົ້າຄືກັນ. ເສັ້ນນີ້ຫົວຍ່າງໄປ ຍ່າງໄປແບບ ຝົນຕົກກໍໄດ້ແຂ່ງວ່າຊັ້ນຊະ. ຍ່າງເອົາ ເພາະວ່າແຕ່ກີ້ແຕ່ກ່ອນກໍບໍ່ໄດ້ມີເງິນຊື້ລົດຖີບ ລົດຈັກອີ່ຫຍັງບໍ່ມີເດ້. ແລ້ວກໍທ່ຽວຢູ່ນັ້ນລະ ທ່ຽວ ແຕ່ກີ້ຫັ້ນບໍ່ໄດ້ເປັນເສັ້ນແບບນີ້ ເສັ້ນຈະເປັນທາງແດງ. ດຽວນີ້ປາດ ເປັນເສັ້ນອັນນັ້ນ ປູຊີມັງເບິດລະ ເພາະວ່າໄດ້ຍິນຂ່າວວ່າມີຜູ້ໃຫຍ່ເນາະ ເພິ່ນມາຢູ່ນີ້ ເພິ່ນກໍເລີຍມາສ້າງ ມາເທຊີມັງທາງນີ້ ທາງກໍເລີຍດີ. ແຖວໆນີ້ກໍເລີຍ ທາງກໍເລີຍຈະເລີນໄປ. ແຕ່ວ່າແຖວໆນີ້ໃກ້ຊິຮອດໂຮງງານແລ້ວນີ້ ແຖວໆນີ້ຈະເປັນໂຮງງານໂພນປາເປົ້ານີ້ເດ້ ໂຮງງານໄຮເທັກລາວ. ແຕ່ກ່ອນຕະກີ້ນະເປັນໂຮງງານອັນ ລືມຊື່ ຕະກີ້ຫັ້ນ ຂ້ອຍກໍຢູ່ໂຮງງານນີ້ຕະກີ້ແຕ່ກ່ອນ ແຕ່ດຽວນີ້ກໍຍ້າຍອອກມາຫຼາຍຟ້າຫຼາຍປີແລ້ວເນາະ. ເອົາ ປະມານໄດ້ 20 ປີແລ້ວ ທີ່ຂ້ອຍຍ້າຍອອກມາ ປະມານນັ້ນ. ແຕ່ວ່າທຸກຢ່າງ ທຸກສິ່ງທຸກຢ່າງ ເຮົາວ່າປ່ຽນໄປຫຼາຍ. ແຖວໆບ່ອນເຂົາເຈົ້າຈອດລົດນີ້ ແຕ່ກີ້ຫັ້ນເປັນປ່າ ບໍ່ມີເຮືອນຄົນໃດ໋. ດຽວນີ້ ໂອ້ ເຮືອນຄົນເຕັມ ເປັນຫ້າງຮ້ານ ເປັນຮ້ານຂາຍເຄື່ອງເບິດແລ້ວ. ແຕ່ກີ້ຫັ້ນມີຕົ້ນໝາກຕ້ອງ ຕົ້ນໃຫຍ່ໆ ດຽວນີ້ເຂົາເຈົ້າໂຄ່ນຖິ້ມໝົດລະ. ນີ້ອັນຈະເປັນຫ້າງຮ້ານ ແຕ່ກີ້ມັນເປັນປ່າກໍ ເປັນເດີ່ນ ເປັນເດີ່ນ ບໍ່ມີເຮືອນຄົນ. ດຽວນີ້ຫ້າງຮ້ານເຕັມສອງຟາກທາງເລີຍ. ປາດ ໂພນປາເປົ້າ 10 ກວ່າປີມາເຫັນແຕກຕ່າງຈາກແຕ່ກ່ອນ. ອັນນີ້ບ່ອນໂຮງງານ ຮ້ານເຂົ້າ ຮ້ານຂາຍຂອງກິນສຸກ. ຊິມີແຕ່ແຖວໆນີ້ ມີປີ້ງໄກ່ ບໍ່ມີປີ້ງປາ. ອັນນີ້ປີ້ງໄກ່ນ້ອຍ ນີ້ປີ້ງໄກ່ຢູ່ນີ້. ອັນນີ້ຂາຍຈັ່ງໃດ? ໄມ້ໜຶ່ງ 38,000. ໄມ້ໜຶ່ງ 38,000. ຕົວນີ້ປີກ ອັນນີ້ຂາ ຕົວນີ້ກະ ອັນນີ້ກະໄກ່ ໂອ ເປັດບະ? ໂອ້ ນີ້ປີກໄກ່ ໄກ່ 28,000. ແມ່ນ. ອັນນີ້ໄກ່ 38. ໂອ້ ໄກ່ຄືວ່າ 28? ຂາ ຂາມັນ. ໂອ້ ນັ້ນ 25 ນັ້ນກະໄກ່ຄືກັນ. 25 ປີກມັນ. ໂອເຄ ເອົາສອງ ອຸ່ນໆ. ນີ້ ໂອ້ ໂຕນີ້ລາວຍັງຂາຍຢູ່ ສະໄໝຕະກີ້ ໂຕນີ້ກໍຍັງຂາຍຢູ່. ບ້ານລາວຢູ່ແຖວ ຢູ່ຄົນລະຟາກເບິ່ງ. ໄມ້ນີ້ 20,000. ແຕ່ຕະກີ້ຂີ່ຈັກເລີຍ ໄມ້ນີ້ 20,000 ໄມ້ນີ້. ເປັນເຖົ້າແກ່ ປີ້ງໝູ ປີ້ງອັນນັ້ນ. ຖ່າຍຢູ່ນີ້. ມາເບິ່ງອັນທາງຮ່ອມເຂົ້າອັນນັ້ນ ຫໍພັກ ຍັງຄືເກົ່າບໍ່? ຕະກີ້ເຄີຍຢູ່ນີ້ ຢູ່ໂຮງງານ. ປ້າດ ປ່ຽນຫຼາຍເລີຍ. ຕະກີ້ຢູ່ນີ້ມັນທາງຂີ້ດິນແດງເຂົ້າໄປ ໄປສອດວັດ ວັດເປົ້າ ໂພນປາເປົ້າ ຮ້ານໂພນປາເປົ້າ. ຕະກີ້ຫັ້ນເປັນອັນຮ້ານນ້ອຍໆ ນ້ອຍໆ ດຽວນີ້ປ້າດ ຮ້ານຂາຍເຄື່ອງໃຫຍ່ລະ. ໂອ້ຍ ໝາ ເຈົ້າຢ່າມາກັດຂ້ອຍເດີ. ນີ້ກຳລັງສ້າງຢູ່. ນີ້ ອັນນີ້ແມ່ນອັນ ໂອ້ ເກົ່າຫຼາຍເລີຍ. ຫໍພັກ ຫໍພັກອັນໂຮງງານ ພະນັກງານໂຮງງານ. ໂອ້ ສະຖາບັນເພິ່ນ ອີ່ຫຍັງ ມັດທະຍົມ No ອັນນັ້ນ ປະຖົມ ປະຖົມ. This is your elementary school. Elementary school in here. This my ບໍ່ໄດ້ມີນັກຮຽນເລີຍ. ໂອ້ ແມ່ນຫວາ? ມີຮຽນໜ້ອຍໆ. ໂອ້ ບໍ່ມີນັກຮຽນ. ມີໜ້ອຍດຽວນະ ບໍ່ຄ່ອຍມີນະ. ໄດ້ມີຮອດທາງເທິງນະ ແມ່ນມີຄົນນອນຫວາ? You remember, like, ຕະກີ້ຢູ່ເທິງນີ້ຫ້ອງ. So who took you to school? ໂອ້ ຍ່າງມາແລ້ວມາມີ walk come here. Yeah, by myself. ໄປໆ. In America, you can talk with yourself, somebody can take you ນະ. ຢູ່ອາເມລິກາ ກະນັ້ນເດັກນ້ອຍມັນມັກອັນນັ້ນເດ້ ມັນກະ ມັນບໍ່ໄດ້ປອດໄພເດ້. ຈັບຫົວເຈົ້າໄປເດ້ ພວກກະໂລເລ. ອາເມລິກາປອດໄພ ບໍ່ໄດ້ປອດໄພເດ້. ເອົາໄປ. ຢູ່ບ້ານເຮົາດຽວນີ້ຄືກັນ ເຂົາກໍມີຮົ້ວມີຫຍັງອ້ອມຮຽບຮ້ອຍ ຢ້ານຄົນບໍ່ດີ. ຄືແຕ່ກີ້ຫຍັງກໍໄດ້ ແຕ່ກີ້ກັບເຕົາຫອຍບໍ່ຄືກັນ. ລັດເຂົ້າໄປໂຮງຮຽນສິລະປະ. ເອີ ສິລັດໄປ ອັນບ່ອນເຮົາຍ່າງມາ ຍ່າງມາໂຮງຮຽນ. ຍ່າງມາໂຮງຮຽນ. ແດງກໍຍັງຢູ່ນີ້ນະ ແດງ ຢູ່ນີ້ ເຮົາເຮັດວຽກຢູ່ນີ້ຢູ່. ໂອ້ ເປັນຫົວໜ້າແລ້ວເນາະ. ເອີ ເປັນຫົວໜ້າ. ອົບໂອ່ງຫວາ. ຮ້ານຊີ້ນໝູສົດ. ໂອ້ຍ ຮ້ານຊີ້ນໝູສົດ. ເຄີຍ ໃຊ່ ໂອ້ ເປັນ ເຈົ້າຈະຂາຍນັ້ນແຫຼະ 60 70 60 ຂາຍໄປແຫຼະ. ແມ່ນ ຂາຍເປັນ ແຕະ ລູກນ້ອຍ ລູກໃຫຍ່ ໜ່ວຍໜຶ່ງ ໜ່ວຍໜຶ່ງ 160 70 ຫັ້ນ. ບໍ່ ເປັນແຕະ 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 ແຕະໜຶ່ງ 60 ແຕະໜຶ່ງ ແຕະໜຶ່ງ ແຕ່ເຂົາແຍກຍ້ອນວ່າໃຄ່ລູກໜ່ວຍນ້ອຍໜ່ວຍໃຫຍ່ເດ້. ໂຮງຮຽນຫຍັງໂຕນີ້? ສິລະປະ ເຂົາເຈົ້າເຮັດເປັນແຫຼ່ງ ໂຕນີ້ເປັນໂຮງຮຽນ ອັນນີ້ກໍໂຮງຮຽນ. ໂອ້ ແຕ່ກີ້ຫັ້ນເປັນເດີ່ນກວ້າງໆ ແມ່ນ ດຽວນີ້ປຸກອັນນີ້ໃສ່ແລ້ວ. ໂອ້ ແຕ່ກີ້ບໍ່ມີນີ້ໃດ ເປັນເດີ່ນນະ ແຕ່ກີ້ຫັ້ນ ເດີ່ນເຕະບານນະ. ໂອ້ ບໍ່ມີແລ້ວເນາະ. ແຖວນີ້ກໍຈະເປັນໂຮງຮຽນສິລະປະເນາະ ຟາກຂ້າງຫຼັງນີ້ຈະເປັນໂຮງຮຽນສິລະປະ ເຂົ້າຮ່ອມມາ ຫຼັງຈາກກາຍໂຮງຮຽນສິລະປະມາແລ້ວ ເຂົ້າຮ່ອມມາເບື້ອງຊ້າຍມື. ອັນແຖວໆນີ້ຈະເປັນໂຮງຮຽນ ບໍ່ແນ່ໃຈ ລືມຊື່ວ່າໂຮງຮຽນແມ່ນຫຍັງ ໂຮງຮຽນວິທະຍາບໍ ອີ່ຫຍັງ something ເພາະວ່າອັນເປັນໂຮງຮຽນປະຖົມຫັ້ນນະ ເປັນໂຮງຮຽນຂອງອັນເອກະຊົນຢູ່ແຖວໆນີ້. ແຕ່ຕອນນີ້ກໍຍັງມີຄືເກົ່າຢູ່ໃດ໋ ໂຮງຮຽນໂຕນີ້ ຜ່ານໄປຫຼາຍຟ້າຫຼາຍປີກໍຍັງຄືເກົ່າ. ແຖວນີ້ເປັນທາງທີ່ຂ້ອຍທ່ຽວໄປລາໄປການນະ ເພາະວ່າໃກ້ກັບໂຮງງານໂພນປາເປົ້າທີ່ຂ້ອຍຢູ່ ຖືວ່າລັດ ອັນຈະເປັນທາງລັດຂອງຂ້ອຍ ແຕ່ວ່າທາງບໍ່ຄ່ອຍດີປານໃດ ທາງຈະເປັນຂຸມເປັນບວກຫຼາຍແຖວນີ້ນະ ເພາະວ່າສອງຟາກທາງນີ້ຈະເປັນເຮືອນຄົນເບິດ. ບໍ່ມີອັນໂຮງຈັກໂຮງງານໃນແຖວນີ້ ມີໂຮງຮຽນແຕ່ບ່ອນດຽວເທົ່ານັ້ນ. ແຖວໆນີ້ເປັນເຮືອນຄົນນະ. ເສັ້ນໂຕນີ້ຖ້າຫາກວ່າຄົນອັນທີ່ຢູ່ບໍລິເວນນີ້ເຂົາເຈົ້າອອກເງິນກັນແລ້ວຈຶ່ງເຮັດທາງໄດ້ ຖ້າຫາກບໍ່ເຮັດທາງ ຖ້າຫາກບໍ່ອອກເງິນກັນກໍຄືວ່າບໍ່ສາມາດເຮັດໄດ້ເດ້. ໂຕນີ້ເຫັນບໍ່ ບວກບັກໃຫຍ່ເລີຍ ເພາະວ່າເຂົາເຈົ້າບໍ່ໄດ້ອອກເງິນເຮັດທາງ ມີແຕ່ທາງເຂົາເຈົ້າດຸດຕະກີ້ຫັ້ນນະ ເປັນທາງດິນແດງ. ໃກ້ໆຊິຮອດອັນບ່ອນເຮືອນໄຟໄໝ້ຕະກີ້ ອັນ ແມ່ນຕະກີ້ດອກ ຫວ່າງເດືອນໃດ ເດືອນໃດເນາະ ຫວ່າງນີ້ນະ ທີ່ວ່າໄຟໄໝ້ເຮືອນຢູ່ແຖວໂພນປາເປົ້ານະ ໃກ້ໆກັບຮ່ອມໂຕຮ່ອມລົງໄປເບື້ອງຂວາມືຫັ້ນ. ຕະກີ້ນະເປັນອັນ ໃກ້ກັບອັນ ລາວສະຕາເກົ່າ ລາວສະຕາເກົ່າ. ປັດຈຸບັນລາວສະຕາໃໝ່ກໍບໍ່ມີແລ້ວເນາະ ເພາະວ່າລາວສະຕາໃໝ່ເຂົາເຈົ້າກໍຍ້າຍໄປຢູ່ແຖວໃດບໍ່ຈັກ ແລ້ວກໍຍຸບໄປແລ້ວ ລາວສະຕາກໍໄດ້. ໃກ້ຊິຮອດເຮືອນແລ້ວເດີທຸກຄົນ. ຄລິບນີ້ຈະໄດ້ລາພຽງເທົ່ານີ້ເນາະ ພໍ້ກັນຄລິບໜ້າ ຄລິບອັນຊິໄປໜອງເຊື່ອມ ຊິໄປເບິ່ງອັນພິພິທະພັນສິລະປະລາວນັ້ນເອງເນາະ. ພໍ້ກັນຄລິບໜ້າເດີ ລາແລ້ວ ສະບາຍດີ.